ສະບາຍດີທ່ານຜູ້ຊົມ, ໃນ EP ນີ້ຈະພາທ່ານຜູ້ຊົມມາເບິ່ງ 7 ວັນອັນຕະລາຍສຳລັບການສະເຫຼີມສະຫຼອງປີໃໝ່ລາວ ກະຜ່ານໄປເປັນທີ່ຮຽບຮ້ອຍ, ເຊິ່ງຫຼາຍຄົນກະສະໜຸກສະໜານ, ແຕ່ວ່າຫຼາຍຄົນກະໂສກເສົ້າຈາກເຫດການທີ່ວ່າມັນເກີດຂຶ້ນ. ຄື 7 ວັນອັນຕະລາຍເສຍຊີວິດທັງໝົດເນາະ ໃນປີນີ້ກະຄື 26 ຄົນເນາະ ຈາກອຸບັດຕິເຫດທີ່ເກີດຂຶ້ນຕາມທ້ອງຖະໜົນທົ່ວປະເທດ ຈຳນວນ 313 ຄັ້ງ. ທ່ານພັນເອກ ແກ້ວມາລາ ແສງທອງ ຮອງຫົວໜ້າກົມຕຳຫຼວດຈະລາຈອນ ກົມໃຫຍ່ຕຳຫຼວດ ກະຊວງປ້ອງກັນຄວາມສະຫງົບ ໄດ້ຖະແຫຼງຕໍ່ສື່ມວນຊົນ ປກສ ກ່ຽວກັບການຈັດຕັ້ງປະຕິບັດວຽກງານປ້ອງກັນ ແລະ ກະສະກັດກັ້ນອຸບັດຕິເຫດຈະລາຈອນທາງບົກເນາະ ໄລຍະສະເຫຼີມສະຫຼອງປີໃໝ່ລາວປະຈຳປີ 2568 ຂອງກຳລັງຕຳຫຼວດຈະລາຈອນທົ່ວປະເທດ ໄລຍະ 7 ວັນອັນຕະລາຍ ເຊິ່ງເລີ່ມຕັ້ງແຕ່ວັນທີ 11 ຫາວັນທີ 17 ເມສາ ປີ 2025 ມີອຸບັດຕິເຫດເກີດຂຶ້ນທັງໝົດ 313 ຄັ້ງ, ທຽບໃສ່ໄລຍະດຽວກັນຂອງປີ 2024 ທີ່ຜ່ານມາ ແມ່ນຫຼຸດລົງສາມຄັ້ງ ແລະ ເສຍຊີວິດທັງໝົດກະຄື 26 ຄົນ, ຖ້າທຽບໃສ່ປີ 2024 ທີ່ຜ່ານມາ ກະຄືຫຼຸດລົງຈຳນວນເຈັດຄົນ ສຳລັບຜູ້ທີ່ວ່າເສຍຊີວິດໃນເຫດການໃນຊ່ວງຂອງການສະເຫຼີມສະຫຼອງປີໃໝ່ລາວ. ທ່ານຮອງຫົວໜ້າກົມຕຳຫຼວດຈະລາຈອນຍັງໄດ້ກ່າວຕື່ມອີກວ່າ ເຖິງວ່າກຳລັງຕຳຫຼວດຈະລາຈອນທົ່ວປະເທດ ຈະເອົາໃຈໃສ່ໃນການປະຕິບັດໜ້າທີ່ຢ່າງເຂັ້ມງວດກໍຕາມ, ແຕ່ກໍຍັງມີອຸບັດຕິເຫດທີ່ເກີດຂຶ້ນ ເນື່ອງຈາກວ່າຜູ້ຂັບຂີ່ຈຳນວນໜຶ່ງຍັງມີການລະເມີດກົດຈະລາຈອນ ເຮັດໃຫ້ເປັນສາເຫດຂອງການເກີດອຸບັດຕິເຫດ ສະແດງອອກໃນໄລຍະ 7 ວັນທີ່ຜ່ານມາ. ທົ່ວປະເທດມີອຸບັດຕິເຫດເກີດຂຶ້ນທັງໝົດ 313 ຄັ້ງ, ທຽບໃສ່ປີ 2024 ຫຼຸດລົງສາມຄັ້ງ, ພາຫະນະເປ່ເພແມ່ນ 538 ຄັນ, ຄົນໄດ້ຮັບບາດເຈັບທັງໝົດແມ່ນ 521 ຄົນ ແລະ ກະມີຄົນເສຍຊີວິດທັງໝົດ 26 ຄົນ, ຖ້າທຽບໃສ່ປີ 2024 ແມ່ນຫຼຸດລົງເຈັດຄົນ. ແຂວງທີ່ມີການເກີດອຸບັດຕິເຫດຫຼາຍທີ່ສຸດແມ່ນແຂວງຈຳປາສັກ ຈຳນວນ 40 ຄັ້ງ ແລະ ຕໍ່ມາອັນດັບທີສອງກະຄືແຂວງວຽງຈັນ ຈຳນວນ 38 ຄັ້ງ ແລະ ອັນດັບທີສາມກະຄືນະຄອນຫຼວງວຽງຈັນ ຈຳນວນ 35 ຄັ້ງ. ທັງໆທີ່ເປັນເມືອງຫຼວງຂອງປະເທດ, ແຕ່ວ່າອຸບັດຕິເຫດເກີດຂຶ້ນໜ້ອຍ ກະມີພຽງແຕ່ 35 ຄັ້ງ, ເຊິ່ງຈັດຢູ່ໃນອັນດັບທີສາມຂອງແຂວງທີ່ວ່າເກີດອຸບັດຕິເຫດຫຼາຍທີ່ສຸດເນາະ. ແລະ ຕໍ່ມາກະຄືແຂວງທີ່ເສຍຊີວິດຫຼາຍທີ່ສຸດ, ຕໍ່ມາກະຄືແຂວງວຽງຈັນ ຈຳນວນສີ່ຄົນ ແລະ ແຂວງສະຫວັນນະເຂດ ຈຳນວນສີ່ຄົນ, ແຂວງຫຼວງພະບາງສາມຄົນ ແລະ ແຂວງວຽງຈັນສອງຄົນ. ພາຫະນະທີ່ຮ່ວມເກີດອຸບັດຕິເຫດທີ່ເກີດຂຶ້ນຫຼາຍທີ່ສຸດສາມອັນດັບແມ່ນເນາະ, ລົດຈັກຕຳກັບລົດຈັກແມ່ນເກີດຂຶ້ນ 86 ຄັ້ງ, ແລະ ກະລົດຈັກຕຳກັບລົດໃຫຍ່ເນາະ ກະຄືເກີດຂຶ້ນ 85 ຄັ້ງ ແລະ ລົດໃຫຍ່ຕຳກັບລົດໃຫຍ່ເນາະ ກະເກີດຂຶ້ນ 29 ຄັ້ງ. ແລະ ສາເຫດອັນດັບໜຶ່ງທີ່ພາໃຫ້ເກີດອຸບັດຕິເຫດແມ່ນຄວາມໄວເກີນ 109 ເນາະ ແມ່ນເພີ່ມຂຶ້ນ, ຂໍອະໄພ ທີ່ພາໃຫ້ເກີດອຸບັດຕິເຫດແມ່ນເນາະ ຄວາມໄວເນາະ ຄວາມໄວໃນການຂັບຂີ່ເກີນເນາະ 109 ກໍລະນີ ແລະ ເສຍຊີວິດແປດຄົນເນາະ ເສຍຊີວິດແປດຄົນ. ໃນຂະນະທີ່ດື່ມສິ່ງມຶນເມົາແລ້ວຂັບຂີ່ມີ 75 ກໍລະນີ ແລະ ເສຍຊີວິດ 14 ຄົນ ແລະ ກະບໍ່ປ່ອຍສິດໃຫ້ຄົນອື່ນ ໝາຍຄວາມວ່າ ອາດຈະມີການແຊງ ຫຼືວ່າໂຄ້ງຕັດໜ້າກັນເນາະ 50 ກໍລະນີ ແລະ ເສຍຊີວິດສາມຄົນເນາະ. ອັນນີ້ຄືຜົນການສະຫຼຸບເນາະ ຄືເຮົາໄດ້ມາຈາກເພຈຄວາມສະຫງົບ ຫຼືວ່າ Lao Security News ເຊິ່ງວ່າເປັນເພຈຂອງເຈົ້າໜ້າທີ່ຕຳຫຼວດເນາະ ເຊິ່ງວ່າເພິ່ນໄດ້ສະຫຼຸບລົງມາແລ້ວ ເພາະວ່າກ່ອນໜ້ານີ້ເຮົາເອງກະໄດ້ນຳສະເໜີໄປແລ້ວ ສຳລັບ 3 ວັນອັນຕະລາຍທີ່ວ່າເກີດຂຶ້ນໃນຊ່ວງປີໃໝ່ ກະຄືວັນທີ 13 14 ແລະ ກະ 15 ເນາະ. ແຕ່ວ່າອັນນີ້ເພິ່ນສະຫຼຸບລວມເກີດຂຶ້ນ ກະສັງເກດວ່າປີນີ້ເນາະ ກະຄືຫຼຸດລົງສຳລັບອຸບັດຕິເຫດທີ່ວ່າເກີດຂຶ້ນໃນຊ່ວງຂອງການສະເຫຼີມສະຫຼອງປີໃໝ່ລາວເນາະ. ເຖິງແມ່ນວ່າປີນີ້ຈະຄຶກຄື້ນຫຼາຍ ແຕ່ວ່າຜູ້ຄົນກະຄ່ອນຂ້າງຈະມີສະຕິຫຼາຍກວ່າປີທີ່ຜ່ານມາ ເພາະວ່າໃນປີທີ່ຜ່ານມານີ້ຖືວ່າເກີດຂຶ້ນຫຼາຍເນາະ. ຖ້າວ່າເບິ່ງສະຖິຕິຕັ້ງແຕ່ປີ 2021 ຈົນຮອດປີ 2024 ເຮົາເຫັນໄດ້ຊັດເຈນວ່າຜູ້ເສຍຊີວິດນີ້ຄ່ອນຂ້າງທີ່ຈະສູງເນາະ. ປີ 2021 ເສຍຊີວິດ 30 ຄົນ ແລະ ປີ 2022 ເສຍຊີວິດຢູ່ 35 ຄົນ ແລະ ປີ 2023 ກະເສຍຊີວິດຢູ່ 35 ຄົນ ແລະ ປີ 2024 ເສຍຊີວິດ 30 ຄົນເນາະ. ແລະ ກະປີນີ້ເນາະ ກະຄືປີ 2025 ເສຍຊີວິດພຽງແຕ່ 26 ຄົນເທົ່ານັ້ນ ກະຖືວ່າຫຼຸດລົງກວ່າປີທີ່ຜ່ານມາເນາະ. ອັນນີ້ກະ ຈັ່ງໃດກໍຕາມ ສະແດງຄວາມເສຍໃຈກັບຄອບຄົວຜູ້ທີ່ວ່າເສຍຊີວິດທີ່ເກີດຂຶ້ນໃນຊ່ວງຂອງການສະເຫຼີມສະຫຼອງປີໃໝ່ລາວເນາະ. ແທນທີ່ຈະໃຫ້ມີຄວາມສຸກໃນຄອບຄົວ ຄົບໜ້າຄົບຕາ ລວມທັງຜູ້ທີ່ວ່າເດີນທາງມາຈາກຕ່າງປະເທດ ຫຼືວ່າລູກທີ່ໄປທຳງານ ໄປເຮັດວຽກຢູ່ຕ່າງແຂວງ ກັບມາບ້ານ ແທນທີ່ຈະໄດ້ຢູ່ຄົບໜ້າຄົບຕາ ແຕ່ວ່າມາເສຍຊີວິດໃນຊ່ວງປີໃໝ່ເນາະ. ຈັ່ງໃດກໍຕາມ ສະແດງຄວາມເສຍໃຈ ແລະ ກະໄວ້ອາໄລກັບຜູ້ທີ່ວ່າຈາກໄປເນາະ ຜູ້ທີ່ຢູ່ກະເຂັ້ມແຂງເນາະ. ອັນນີ້ກະເປັນສິ່ງທີ່ຫຼາຍຄົນບໍ່ຢາກໃຫ້ເກີດດອກ ແຕ່ວ່າມັນຫຼີກລ່ຽງບໍ່ໄດ້. ສິ່ງສຳຄັນທີ່ສຸດກະຄືການມີສະຕິ ບໍ່ວ່າຈະດື່ມສິ່ງມຶນເມົາ ຫຼືວ່າຈະບໍ່ດື່ມກໍຕາມເນາະ. ຖ້າວ່າຂາດສະຕິ ຫຼືວ່າເລີນເລີປະໝາດຈົນເກີນໄປໃນການ ຂັບຂີ່ ມັນມີຄວາມສ່ຽງສູງທີ່ຈະເກີດອຸບັດຕິເຫດ ເສຍເງິນ ເສຍເວລາ ເສຍໃຈ ແລະກະອາດຈະເສຍຊີວິດ ແບບທີ່ເປັນໃນຂ່າວໃນຕອນນີ້. ນອກຈາກນັ້ນກໍຕາມ ຝາກເຕືອນລູກເຕົ້າໃນຄອບຄົວ ໃຫ້ມີສະຕິໃນການໃຊ້ຊີວິດ ບໍ່ວ່າຈະເປັນການໃຊ້ລົດໃຊ້ຖະໜົນ ຫຼືວ່າການດື່ມສິ່ງມຶນເມົາ ຖ້າເມົາແລ້ວກະບໍ່ຕ້ອງຂັບເນາະ ເປັນສິ່ງທີ່ດີທີ່ສຸດ ດ້ວຍຄວາມເປັນຫ່ວງເປັນໃຍຈາກລາຍການຂອງພວກເຮົາ. ແລະທັງໝົດກໍຄືສິ່ງທີ່ເຮົາຢາກຈະນຳສະເໜີໃນມື້ນີ້ ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່າເຮົານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາໄດ້ເລີຍເນາະ ດຽວຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ດີພລັສ ຜະລິດຕະພັນປົກປ້ອງຕັບຈາກລິດແອລກໍຮໍ ແລະ ເຊື້ອພະຍາດຈາກອາຫານດິບ ເໝາະສຳລັບຜູ້ທີ່ດື່ມເຫຼົ້າດື່ມເບຍໜັກໆ ແລະ ກິນອາຫານດິບເປັນປະຈຳ. ແນ່ນອນ ທັງສອງຢ່າງທຳລາຍຕັບໂດຍກົງ. ຖ້າທ່ານປ່ຽນພຶດຕິກຳສ່ຽງຂອງທ່ານບໍ່ໄດ້ ຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນດີພລັສຂອງເຮົາ ເຊິ່ງມີການປັບສູດໃຫ້ເຂັ້ມຂຸ້ນຕອບໂຈດກັບຄົນລາວ ແລະ ຍັງຊ່ວຍແກ້ອາການເມົາຄ້າງໄດ້ດີຫຼັງທ່ານດື່ມເຫຼົ້າ ແລະ ເບຍ. ດື່ມດີພລັສທຸກຄັ້ງກ່ອນດື່ມເຫຼົ້າ ແລະ ເບຍ ແລະ ກິນອາຫານດິບ ຈະຊ່ວຍກະຕຸ້ນການເຮັດວຽກຂອງຕັບໃຫ້ດີຂຶ້ນຢ່າງເຫັນໄດ້ຊັດເຈນ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. Subscribe for more video.